ຊິມາແນະນຳກ່ຽວກັບທີ່ລູກຄ້າຖາມວ່າໃຫ້ພາດເນີເນາະ ໂຕເປີເຊັນທີ່ວ່າພາດເນີໂຕຟູດແພນດ້າບໍ່ ຫຼືວ່າໂຕກ່ຽວກັບການເຊີວິດເນາະ ເຊີວິດໃຫ້ຄ່າໄລ່ ໂຕທີ່ວ່າສ່ວນຫຼຸດໂຕນີ້ເນາະ ສ່ວນຫຼຸດໃຫ້ກັບຜູ້ຮ່ວມທຸລະກິດ ຜູ້ຮ່ວມທຸລະກິດກໍຄ້າຍໆຄືວ່າແມ່ນຟູດແພນດ້າບໍ່ ພວກທີ່ສົ່ງເຄື່ອງນະ ເຮົາກໍສາມາດເຮັດເອງໄດ້ໂຕນີ້ເນາະ. ເພື່ອເຮົາຊິມາແນະນຳເລື່ອງໂຕນີ້ກ່ອນ. ທຳອິດນີ້ຢາກໃຫ້ເຂົ້າໄປໜ້າຕ່າງຂອງຫຼັງບ້ານກ່ອນເນາະ ເພື່ອສ້າງລາຍລະອຽດນີ້ ສ້າງລາຍລະອຽດນີ້ມັນສ້າງໂຕຄູ່ຮ່ວມພາດເນີຂອງເຮົາຫັ້ນເນາະ ວ່າເຮົາຊິມີຜູ້ໃດແດ່ທີ່ເຮົາຈະສ້າງໃຫ້ຫັ້ນ. ໂຕນີ້ເຮົາຈະມາເຂົ້າຢູ່ກ່ຽວກັບຫຼັງບ້ານ ຫຼັງຈາກເຂົ້າພາສເວີດຂອງແອດມິນແລ້ວ ເຮົາຈະມາເຂົ້າໂຕໝວດໝູ່ນີ້ ໝວດໝູ່ແລ້ວມາເຂົ້າຜູ້ຈັດສົ່ງ ແລະ ຊອກຫາຊ່ອງທາງຂາຍເນາະ ໂຕນີ້ເນາະ. ກົດເຂົ້າໄປນີ້ ປັດຈຸບັນນີ້ແມ່ນພວກເຮົາສ້າງມາສາມໂຕນີ້ແລ້ວ ພວກເຮົາຈະສ້າງໂຕໃດໂຕໜຶ່ງກໍໄດ້ເນາະ. ສາມາດລູກຄ້າຖ້າມີພາດເນີຫຼາຍ ເຂົາກໍສາມາດສ້າງໄດ້ ຂຽນຊື່ໃສ່ເນາະ ຊື່ ຫຼື ໄອດີ ເຂົາເຈົ້າກໍໄດ້ ສອງໂຕນີ້ສາມາດຄືກັນໄດ້ເລີຍ. ຫຼັກໆ ແລ້ວກໍມາຕິກເຂົ້າໂຕນີ້ເນາະ ແມ່ນເປີເຊັນນີ້ແມ່ນແລ້ວແຕ່ທາງຮ້ານເພິ່ນຊິໃຫ້ວ່າຕົກລົງກັບອັນໂຕຜູ້ໄປສົ່ງຫັ້ນເນາະ ວ່າໃຫ້ຈັກເປີເຊັນ 2 ເປີເຊັນ 10 ເປີເຊັນ 20 ເປີເຊັນ ກໍແລ້ວແຕ່ ເຮົາກໍສາມາດໃສ່ໄດ້ເລີຍ. ແລ້ວຫຼັງຈາກນັ້ນກໍມາຕິກເຂົ້າໂຕນີ້ເນາະ ຕິກເຂົ້າໂຕນີ້ ມັນກໍຈະເດ້ງມາໂຕນີ້ເລີຍ. ສົມມຸດເຮົາຊິໃສ່ເປັນ 1 2 3 4 ກໍໄດ້ ອັນນີ້ກໍ 1 2 3 4 ກໍໄດ້ເນາະ 1 2 4 ກໍໄດ້ ແລ້ວກໍບັນທຶກມາ ມັນກໍຈະເປັນເນື້ອໃນເປັນແບບຄືເກົ່ານີ້ເລີຍ. ດຽວເຮົາລືມໃສ່ເປີເຊັນ ກົດໃສ່ເປີເຊັນ ສົມມຸດເອົາໃຫ້ສ່ວນຕ່າງເຂົາເຈົ້າປະມານ 8 ເປີເຊັນກໍໄດ້ເນາະ. ໂຕນີ້ມັນຈະເປັນໜ້າຕ່າງຂອງ 8 ເປີເຊັນນີ້ຂຶ້ນມາ ແຕ່ໂຕນີ້ຫຼັກໆເຮົາຊິເອົາໂຕທີ່ມັນເປັນພາສາອັງກິດນີ້ຊະເນາະ ເອົາໂຕຊື່ວ່າສະປີດຟູດນີ້ເນາະ ຈະເອົາໂຕສະປີດຟູດນີ້ 5 ເປີເຊັນເນາະ ທີ່ວ່າຕົກລົງກັນນະ ແລ້ວແຕ່ ແຕ່ວ່າເຮົາຊິເຮັດຂັ້ນຕອນການສ້າງແລ້ວ ຫຼັງຈາກນັ້ນ ຫຼັງຈາກເຮົາສ້າງແລ້ວ ເຮົາຈະເຂົ້າໄປໜ້າບ້ານຂາຍ ໜ້າບ້ານຂາຍກໍ ຍ້ອນວ່າເຮົາຈະໄປຂາຍກ່ອນເນາະ ເຮົາຈະກົດເຂົ້າໜ້າບ້ານຂາຍເລີຍເນາະ ເຂົ້າໜ້າບ້ານຂາຍນີ້ເຮົາຈະຕອນໄປເນາະ. ໂຕນີ້ມັນຈະມີສອງຢ່າງເນາະ ສັ່ງເດລິເວີຣີນີ້ ເດລິເວີຣີສົ່ງເຖິງທີ່ ເຮົາອາດຈະເກັບເງິນເຂົາເຈົ້າ ແຕ່ວ່າມັນຂຶ້ນນຳການຕັ້ງຄ່າວ່າລູກຄ້າຈະຕ້ອງກົດເຂົ້າເດລິເວີຣີກ່ອນບໍ່ເນາະ ກົດເຂົ້າກ່ອນບໍ່ ຫຼືບໍ່ກົດເນາະ. ເດລິເວີຣີມັນຈະບໍ່ໄດ້ກ່ຽວກັບການຕັ້ງຄ່າເລືອກໂຕເລືອກຕັ່ງ ເຮົາຈະເວົ້າເລື່ອງເດລິເວີຣີໂຕນີ້ ຫຼືວ່າເຮົາກົດເຂົ້າກ່ອນກໍໄດ້ ກົດເຂົ້າໄປໂຕນີ້ເລີຍ ກົດສັ່ງອາຫານເນາະ ຕົກຢູ່ລ້ານປາຍ. ຫຼັງຈາກນັ້ນເຮົາມາກົດເຂົ້າເດລິເວີຣີນີ້ເນາະ ເດລິເວີຣີຫຍັງ ເພື່ອໃຫ້ເຮົາເລືອກເອົາຄູ່ຮ່ວມຫັ້ນນະ ທຸລະກິດນະ ວ່າຊິເລືອກເອົາໃຫ້ພາກສ່ວນໃດໄປສົ່ງເນາະ. ມັນຈະມີນີ້ ແລ້ວເຂົ້າເດລິເວີຣີນີ້ ໂຕນີ້ເຮົາຈະເລືອກເອົາຫຼາຍໆຢ່າງ ໂຕທີ່ພວກເຮົາສ້າງມາເມື່ອກີ້ມັນຈະມີເບິດລະ ສ້າງຂຶ້ນມາ ສົມມຸດເຮົາຈະເອົາສະປີດແທັດເລີຍກໍໄດ້ ເອົາສະປີດແທັດເນາະ ສະປີດຟູດລົງ ແລ້ວບາດນີ້ຊື່ລູກຄ້ານີ້ ຊື່ລູກຄ້າອາດຈະເປັນໂຕອັນອາກາເປ້ກໍໄດ້ເນາະ ຊື່ລູກຄ້າເປັນລູກຄ້າຂອງອາກາເປ້ ເປັນໂຕໂຍຕ້າ ໂຕໂຍຕ້າເນາະ ໃສ່ເປັນໂຕໂຍຕ້າເລີຍ. ເບີໂທຕິດຕໍ່ ໃສ່ເບີໂທຕິດຕໍ່ຂອງລູກຄ້າເນາະ ເຮົາກໍອາດຈະໃສ່ເປັນ 20 ອັນນີ້ເປັນຕົວຢ່າງຊື່ເດີ 1 2 3 4 5 6 7 8 ຕົວຢ່າງໂຕນີ້ ອັນນີ້ແມ່ນທີ່ຢູ່ເນາະ ສະຖານທີ່ຢູ່ຂອງຜູ້ໄປສົ່ງນະ ອາດຈະແມ່ນ ອາດຈະເປັນ ໃສ່ວ່ານະຄອນຫຼວງເປັນພາສາລາວກໍໄດ້ ນະຄອນຫຼວງ ນະຄອນຫຼວງ ບ້ານ ໃສ່ບ້ານ ບ້ານສີຫອມເນາະ ສົມມຸດ ຢ່າງແລ້ວໄປແລ້ວແຕ່ ອັນນີ້ແມ່ນຂັ້ນຕອນລູກຄ້າຊິຈ່າຍເງິນບໍ່ເນາະ ຫຼືບໍ່ຈ່າຍແບບໃດເນາະ ໂຕນີ້ເງິນສົດເງິນໂອນກໍສາມາດເຮັດໄດ້ເນາະ ໂຕນີ້ເນາະ ຈຳນວນເງິນເທົ່າໃດ ເງິນມັດຈຳ ໂຕນີ້ອາດຈະເປັນເງິນດີໂພຊິດ ເງິນມັດຈຳເນາະ ມັດຈຳເທົ່າໃດເນາະ ຫຼັງຈາກນັ້ນສຸດທ້າຍກໍເຮົາກໍໄປເກັບເງິນລູກຄ້າຈຳຄືເກົ່າເນາະ ຖືວ່າເງິນມັດຈຳ ເພິ່ນໂອນໃຫ້ວັນເພ ປະມານ 143,000 ເນາະ ໂອນເຂົ້າລ້ານໜຶ່ງຊະ ລ້ານໜຶ່ງ ໂອນລ້ານໜຶ່ງ ໂຕທີ່ໄປສົ່ງໂຕນີ້ ກົດຕົກລົງ ໝາຍເຫດໂນດໃຫ້ສົ່ງກ່ອນເວລາກໍແລ້ວແຕ່ເນາະ ໝາຍໂນດວ່າໄດ້ຈ່າຍ ອັນນີ້ໂນດການຈ່າຍມີເຫດຜົນຫຍັງແດ່ ຫຼັງຈາກນັ້ນເຮົາເລືອກເບິ່ງວ່າມັນຖືກຕ້ອງແລ້ວບໍ່ ເຮົາກໍກົດຕົກລົງໄປ ກົດຕົກລົງໄປ. ຫຼັງຈາກນັ້ນເຮົາກໍຈະໄດ້ມາແລ້ວ ບາດນີ້ເຮົາຈະມາເຂົ້າໂຕຂັ້ນຕອນການເກັບເງິນເນາະ ເຊັກໂຕນີ້ເບິ່ງ ເຮົາກວດເບິ່ງຄືນກໍໄດ້ວ່າມັນຊິແມ່ນຖືກຕ້ອງ ມັນມີແລ້ວເນາະ ເຮົາຈະມາເຂົ້າໂຕເດລິເວີຣີນີ້ ເດລິເວີຣີໂຕນີ້ ດຽວນະ ເອົາໂຕເດລິເວີຣີໂຕນີ້ ນີ້ນະ ໂຕນີ້ ກົດເຂົ້າໂຕນີ້ ຫຼັງຈາກວ່າເຮົາມາຮັບເງິນເນາະ ກົດຮັບເງິນກ່ອນ ກົດຮັບເງິນກ່ອນລົງເນາະ ກົດຮັບເງິນໂຕນີ້ມັນຈະເປັນ 5 ເປີເຊັນທີ່ເຮົາເຊັດຄ່າກ່ອນຢູ່ໜ້າໂຕນີ້ເນາະ 5 ເປີເຊັນໂຕນີ້ເນາະ ສະປີດແທັດນີ້ 5 ເປີເຊັນໂຕນີ້ເນາະ ຫຼັງນີ້ເຮົາຈະຖືວ່າມັນມີການໄລ່ໃຫ້ແລ້ວ ແຕ່ການລາຍງານອອກມາເປັນເຈ້ຍມັນຈະບໍ່ອອກມາ ເພາະວ່າໂຕນີ້ມັນຈະເປັນຂອງພາດເນີກັບຂອງຜູ້ຮັບສົ່ງຫັ້ນຊື່ໆ ເຮົາຕ້ອງເກັບເງິນເຕັມລູກຄ້າຢູ່ແລ້ວເນາະ. ຫຼັງຈາກນັ້ນກໍມີແຕ່ວ່າກົດເພເມັນໄປເລີຍເນາະ ກົດເພເມັນ ແລະ ເດລິເວີຣີນີ້ເລີຍ. ເດລິເວີຣີກໍບໍ່ມີຫຍັງ ເຮົາກໍກົດມັນຄືນຊັ້ນດອກ. ຫຼັງຈາກນັ້ນກົດເດລິເວີຣີໄປແລ້ວ ມັນຈະໃຫ້ເບິ່ງແບບຟອມຕົວຢ່າງ ແຕ່ວ່າພວກເຮົາກໍຈະບໍ່ເອົາໃຫ້ເບິ່ງກໍໄດ້ເນາະ. ແບບຟອມຕົວຢ່າງມັນກໍຈະບໍ່ມີຫຍັງເນາະ ໜຶ່ງ ສອງ ສາມ ເບິ່ງ ເຮົາຈະເອົາແບບຟອມຕົວຢ່າງໃຫ້ເບິ່ງກໍໄດ້. ດາວໂຫຼດຕົວນີ້ ເດັສທັອບ ໜຶ່ງ ສອງ ສາມ ເນາະ ໜຶ່ງ ສອງ ສາມ ໜຶ່ງ ສອງ ສາມ ບໍ່ເຫັນ ບໍ່ຂຶ້ນມາ ບໍ່ເປັນຫຍັງ ເຮົາຊິຕັດໄປເລີຍ. ມັນຈະອອກມາເປັນປະມານໜ້າຕາຈັ່ງຊີ້ແຫຼະ ນີ້ຊື່ດອກ. ອັນນີ້ຕົວຢ່າງພວກເຮົາແທນມາແລ້ວນະ. ບາດນີ້ເຮົາກໍມາເຂົ້າໂຕຂັ້ນຕອນຕໍ່ມາ ປະມານນີ້ ເຮົາມາເຂົ້າໂຕລິສເນາະ ລິສອອຟບິວນີ້ເນາະ ເພື່ອເຮົາຈະມາເບິ່ງໂຕທີ່ວ່າເຮົາໄດ້ເຮັດຈັດສົ່ງໄປຫັ້ນ ມັນຕົກຢູ່ໂຕໃດ ເວລາ 10 ໂມງ 10 ໂມງ 40 ໂຕນີ້ອາດຈະເປັນໂຕນີ້ ຫົວໜ້າ ເຮົາເລືອກ ເຂົ້າມາໂຕນີ້ແລ້ວມັນກໍກົດບິນເກັບເງິນປົກກະຕິໄປເລີຍ. ອັນນີ້ມັນປິ່ນບິນໃຫ້ລູກຄ້າໄດ້ຊື່ ໂຕນີ້ກໍຈະບໍ່ມີຫຍັງ ກໍມີປົກກະຕິ ເຮົາຈະໃສ່ເປັນເດັສທັອບທູເດ ອໍ ມັນຢູ່ນີ້ CCC ຢູ່ໃນທູເດ ຢູ່ບ່ອນດາວໂຫຼດ ດຽວນະ ບ່ອນດາວໂຫຼດ ເອົາຕົວຢ່າງເບິ່ງແດ່ ມັນຊິສັບສົນ. ອັນນີ້ເປັນຕົວຢ່າງເນາະ ກົດເຂົ້າມາ ມັນກໍຈະບໍ່ມີຫຍັງເກີດຂຶ້ນຄືເກົ່າເນາະ ຄືເກົ່າ ຄືບິນປົກກະຕິນີ້ແຫຼະ. ພວກເຮົາຈະມາເວົ້າເລື່ອງໂຕນີ້ຫຼາຍກວ່າ ຫຼັງຈາກໄດ້ເງິນແລ້ວເນາະ ມື້ນີ້ ຫຼັງຈາກໂຕນັ້ນມີແຕ່ເຮົາໄປເຂົ້າເບິ່ງຄືນ ເບິ່ງລາຍງານຣີພອດ ມັນອອກຖືກຕ້ອງບໍ່ເນາະ ໂຕນີ້. ແຕ່ສ່ວນຫຼາຍມັນຈະຕັດເປັນໂອໂຕ້ ມັນຈະບໍ່ໂຊໃຫ້ຢູ່ແລ້ວເນາະ. ໂຕນີ້ພວກເຮົາເຮັດເພລິດອອຟບິວໄປລຽບຮ້ອຍແລ້ວເນາະ ແລ້ວເຂົ້າໄປໂຕເດລິເວີຣີບຸກນີ້ເບິ່ງ ມັນຖືວ່າເຮົາມີການຮັບເງິນໄປລຽບຮ້ອຍເບິດລະເນາະ. ມັນຈະບໍ່ມີໂຕຄ້າງຢູ່ນີ້ເນາະ ຫຼືວ່າເຮົາບໍ່ໝັ້ນໃຈ ເຮົາກໍກົດເຂົ້ານີ້ເບິ່ງ ຊື່ໃຜເນາະ ວັນມໍ ຫຼືວ່າສະປີດແທັດນີ້ບໍ່ເນາະ. ໂຕນີ້ກວດເບິ່ງຄືນ ແຕ່ສ່ວນເຮົາເອົາເບິດເລີຍໂລດ ແລ້ວກໍແລ້ວ ເອົາພາດເນີທັງເບິດເລີຍ ເອົາອໍເລີຍ ມັນຈຶ່ງບໍ່ສັບສົນ. ເຮົາກໍເສີດເບິ່ງ ຖືວ່າບໍ່ມີການຂຶ້ນຫຍັງແລ້ວ. ບັດນີ້ເຮົາຈະມາເວົ້າເລື່ອງການເອົາລາຍງານໂຕປິດ ອັນນ່າ ຂັ້ນຕອນວ່າມີເງິນເກີດຂຶ້ນຫຍັງບໍ່ເນາະ. ເຮົາກໍມາເຂົ້າເບິ່ງໂຕນີ້ກໍໄດ້ ເຂົ້າເບິ່ງໂຕຣີພອດ ແລ້ວເຂົ້າສະລິບນີ້ ເຂົ້າສະລິບແລ້ວ ເຮົາຈະມາເບິ່ງຄືນວ່າໂຕນີ້ເຮົາເບິ່ງມາມັນກໍຈະບໍ່ເຫັນເນາະ ມັນຈະໄປຢູ່ລະບົບຫຼັງບ້ານ. ປົກກະຕິມັນຈະມີຢູ່ນີ້ ແຕ່ດຽວນີ້ທາງພາດເນີເພິ່ນວ່າ ໂຕນີ້ເພິ່ນຈະບໍ່ໃຫ້ໂຊເລີຍກໍໄດ້ເນາະ ເພິ່ນບໍ່ໃຫ້ໂຊຍ້ອນວ່າຫຍັງ ເພາະສຸດທ້າຍເຮົາໄປເອົາຣີພອດການຂາຍຢູ່ຫຼັງບ້ານເພິ່ນ ເພື່ອໃຫ້ຮູ້ວ່າລູກຄ້າ ເຮົາຊິຫັກເງິນໃຫ້ຕາມຂອງໂຕສະປີດ ໂຕຟູດແພນດ້າເຮົາ ຫຼືວ່າໂຕສະປີດແທັດຫັ້ນເທົ່າໃດເນາະ. ຫຼັງຈາກໂຕນີ້ເຮົາໄດ້ແລ້ວ ເຮົາກໍມີແຕ່ວ່າໄປເບິ່ງລາຍງານຂອງການຂາຍເບິ່ງວ່າມັນຊິອອກຖືກຕ້ອງບໍ່ເນາະ. ມີແຕ່ເຮົາໄປເຂົ້າໂຕຫຼັງບ້ານເລີຍບາດນີ້ເນາະ ໂຕນີ້ເນາະ ໂຕທີ່ເຮົາເຮັດມານີ້ ເຮົາມາເຂົ້າເອົາລາຍງານ ຂັ້ນຕອນໂຕລາຍງານ ວ່າມັນຈະອອກມາເປັນຈຳນວນເງິນທີ່ວ່າເຮົາຫັກໃຫ້ລູກຄ້າບໍ່ ຫຼືວ່າເບິດເດືອນເຂົາເຈົ້າມາເອົາເງິນບາດດຽວບໍ່ ຫຼືວ່າແຕ່ລະບ່ອນເຮົາກໍສາມາດຫັກໃຫ້ເຂົາເຈົ້າໄດ້ເລີຍ. ອັນນີ້ເຮົາຈະມາເຂົ້າໂຕລາຍງານການຂາຍສິນຄ້ານີ້ເນາະ ແລ້ວເຮົາຈະມາເບິ່ງວ່າມື້ນີ້ມີການຂາຍຫຍັງແດ່ເນາະ. ສົມມຸດມື້ນີ້ ສົມມຸດເອົາຫຼາຍໆມື້ເປັນເດືອນເລີຍກໍໄດ້ເນາະ. ໂຕນີ້ເປັນພວກເຮົາແທັດມາແລ້ວເດ້ ມັນຈະອອກຢູ່ສ່ວນຫຼຸດໃຫ້ກັບຜູ້ຮ່ວມທຸລະກິດເນາະ ເຮົາກໍສາມາດກົດເຂົ້າໄປເບິ່ງໄດ້ເລີຍ. ໂຕນີ້ມັນຈະອອກເປັນຣີພອດໃຫ້ເລີຍ ໂຕນີ້ເລີຍ ມັນຈະອອກເປັນຣີພອດໃຫ້ໂຕນີ້ເລີຍເນາະ. ແຕ່ລະຢ່າງ ແຕ່ລະຢ່າງມັນຈະອອກເປັນເທົ່ານີ້ເນາະ. ໂຕນີ້ ອັນນີ້ແມ່ນກົດເຂົ້າເບິ່ງກໍໄດ້ເນາະ. ໂຕນີ້ແມ່ນໂຕທີ່ພວກເຮົາບໍ່ໄດ້ເຮັດເນາະ ໂຕນີ້ພວກເຮົາເຮັດ ມັນກໍຈະຂຶ້ນມາເປັນແບບນີ້ ກໍຈະບໍ່ໄດ້ມີຫຍັງຫຼາຍ ມັນກໍເປັນລາຍງານປົກກະຕິເນາະ. ມີສ່ວນຫຼຸດຢູ່ນີ້ ມັນກໍຈະມີແຕ່ບິນເກັບເງິນ ບິນເກັບເງິນມັນຈະບໍ່ອອກມາວ່າມີສ່ວນຫຼຸດໃຫ້ ແຕ່ຣີພອດມັນຈະອອກຢູ່ພີ້ ອອກລວມໃຫ້ເລີຍ. ຫຼັງຈາກເຮົາເຮັດຂັ້ນຕອນໂຕນີ້ ຂັ້ນຕອນຫຼັກໆໜຶ່ງ ເຮົາກໍຈະມາເວົ້າເລື່ອງການ ໜຶ່ງ ການສ້າງຢູເຊີເນາະ ການສ້າງຢູເຊີໃຫ້ກັບພາດເນີນີ້ກ່ອນ. ສ້າງຢູເຊີໃຫ້ກັບພາດເນີ ເຂົ້າໝວດໝູ່ນີ້ເນາະ ເຂົ້າໝວດໝູ່ກໍສ້າງປົກກະຕິໄປ ໃຫ້ຜູ້ຈັດສົ່ງ. ຫຼັງຈາກເຮົາໄດ້ໂຕອັນນີ້ແລ້ວເນາະ ເຮົາກໍມີແຕ່ວ່າເຮົາຈະເລືອກຂັ້ນຕອນການໄປຂາຍ ໄປຂາຍແມ່ນໂຕຂັ້ນຕອນເຂົ້າລະບົບປົກກະຕິແຫຼະ ລະບົບປົກກະຕິ ເຮົາກໍຍັງມາກົດເຂົ້າສັ່ງກ່ອນກໍໄດ້ເນາະ ສັ່ງກໍປຶບໆ ແລ້ວມາກົດເຂົ້າຫາ ເຂົ້າໂຕເດລິເວີຣີນີ້ເລີຍເນາະ ເຂົ້າອໍເດີນີ້ເລີຍ ເຂົ້າອໍເດີນີ້ ແລ້ວກໍມາຢ້ຳ ແລ້ວກໍເຂົ້າເດລິເວີຣີນີ້ ເຮົາມາເລືອກເອົາຄູ່ຂອງເຈລະຈາເຮົາແມ່ນໃຜເນາະ ສົມມຸດວ່າໜຶ່ງ ສອງ ສາມ ນີ້ກໍໄດ້ເນາະ ຊື່ແມ່ນໃຜ ເອົາໂຕໂຍຕ້າຄືເກົ່າກໍໄດ້ ອັນນີ້ແມ່ນຊື່ທີ່ເຮົາ ທີ່ແຍກໃຫ້ເຂົາເຈົ້າ ໂຕໂຍຕ້າ ໂຕໂຍຕ້າບໍ່ມີ ໂຕໂຍຕ້າ ເມື່ອກີ້ເຮົາຈະແມ່ນລືມ ເອົາປ່ຽນຊະເນາະ ນີ້ແຄນດ້າ ຂຽນຜິດ ຂຽນແຄນດ້າ ແມ່ນໂຕໂຍຕ້າເນາະ ແລ້ວກໍ TU ແມ່ນໃສ່ທຳມະດາກໍໄດ້ ໃສ່ຫຍັງກໍໄດ້ເນາະ ຫຼັງຈາກນັ້ນກໍຕົກລົງໄປເນາະ ແລ້ວເຮົາກໍມາເຊັກເງິນ ຮັບເງິນປົກກະຕິຕົວນີ້ໄປເນາະ ແລ້ວມັນຈະຂຶ້ນມາເປັນໜ້າຕ່າງຕົວນີ້ ອັນນີ້ມັນຢ້ຳຄືນຊີ້ເນາະ ແລ້ວກໍເຊັກອີກໜ້ອຍໄປເລີຍ ປົກກະຕິໄປເລີຍນະ ປິ່ນອອກໄປເລີຍ ປິ່ນເກັບເງິນປົກກະຕິນີ້ເລີຍເນາະ ກໍຖືວ່າຂັ້ນຕອນຕົວນີ້ມັນກໍຖືວ່າແລ້ວ ແລ້ວເຮົາກໍມາກົດເຂົ້າ list of bill ນີ້ ມັນຈະມີຕົວໃດເຮົາດັບເບິນຄລິກເຂົ້າໄປຕື່ມ 4 ລ້ານປາຍ ຕົວແຄນດ້ານີ້ເນາະ ມັນຈະມີການຈ່າຍເງິນ ແລ້ວເຮົາສາມາດປິ່ນອອກໄດ້ເລີຍຕົວນີ້ ໂຕຂັ້ນຕອນຕົວນີ້ກໍຖືວ່າບໍ່ໄດ້ມີຫຍັງຫຼາຍ ຂັ້ນຕອນເຮົາເອົາຣີພອດ ຢາກຮູ້ວ່າມີຫຍັງບໍ່ ເຮົາສາມາດເຂົ້ານີ້ໄດ້ເນາະ ກົດເຂົ້າຕົວນີ້ໄດ້ເລີຍ ປົກກະຕິໄປເບິ່ງ ແຕ່ວ່າຕົວນີ້ເພາະວ່າທີມງານເຮົາໄດ້ຕັດຕົວນີ້ອອກໄປ ບໍ່ໃຫ້ມັນມີຂຶ້ນຢູ່ນີ້ເນາະ ແຕ່ມັນຈະໄປອອກຢູ່ຣີພອດບາດດຽວເລີຍ ອັນຕົວນີ້ ຂັ້ນຕອນຕົວນີ້ຊີ້ເນາະ ແລ້ວກໍໄປເບິ່ງ ຫຼືຄືນລາຍງານຄືນເບິ່ງ ເຮົາຊິໄປເບິ່ງລາຍງານຄືນເນາະ ເຂົ້າລາຍງານການຂາຍ ໜຶ່ງ ສອງ ສາມ ນີ້ ມື້ນີ້ມີບວກເພີ່ມບໍ່ ຂັ້ນຕອນ ມັນຈະມີບວກເພີ່ມບໍ່ ຕົວນີ້ຍັງບໍ່ໄດ້ມີ ດຽວພວກເຮົາເຊັກຄືນກ່ອນ ແຕ່ວ່າໜ້າປະເພດມັນຈະເປັນປະມານນີ້ ດຽວຊິເຊັກຄືນໃຫ້ມັນເປັນນະ ເຂົ້າໂຕ ເຮົາອາດຈະລືມໄປຕົວໜຶ່ງຢູ່ນີ້ ດຽວເດີ ເຂົ້າ list of ເຂົ້າ delivery ກົດເຂົ້າ delivery ພໍດີກໍບໍ່ມີແລ້ວ ເຮົາຈະເຊັກຄືນ list of bill list of bill ແລ້ວເຂົ້າໂຕ remove ບໍ່ມີລະ ຖືວ່າເບິດລະ ເຂົ້າ ແມ່ນລະ ຖືວ່າບໍ່ມີລະ ເຮົາມີການຊຳລະເງິນ ດຽວມັນຈະອອກເປັນຣີພອດມາ ເພາະເມື່ອກີ້ເຮົາຍັງບໍ່ໄດ້ຊິງຂໍ້ມູນເລີຍນະ ມັນຈະເດ້ງຂຶ້ນມາແລ້ວຈຳນວນເງິນ ເມື່ອກີ້ລືມຊິງຂໍ້ມູນຊື່ເນາະ ມີແຕ່ປະມານນີ້ ມີແຕ່ລູກຄ້າໄປເບິ່ງຕື່ມນີ້ ມັນຈະຂຶ້ນມາຕົວນີ້ ຂຶ້ນມາໂຕຈຳນວນເງິນຕົວນີ້ ໂຕເພີ່ມເຂົ້າມານີ້ແຫຼະ ເມື່ອກີ້ນີ້ເວລາ 9 ໂມງ 10 ໂມງບໍ່ຖືກ ເຊັກບິນ ປະມານນີ້ເນາະ ຢູ່ຕົວນີ້ ຊິງຂໍ້ມູນຕົວນີ້ ແລ້ວກົດ delivery ກໍຖືວ່າເບິດໄປແລ້ວ ບໍ່ມີລະ receive take away ອັນນີ້ບໍ່ກ່ຽວລະ ກໍຊິປະມານນີ້ລະ ອັນນີ້ແມ່ນຂັ້ນຕອນການເຮັດຊື່ໆ ລອງໄປເຮັດເບິ່ງເດີເຈົ້າເດີ ໂອເຄ.